ອົາ ອະດີດ. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງມື້ນີ້ ຂ້ອຍກໍຊິມາເຮັດອາຫານການກິນ ຫຼືວ່າຊິເອົາເຂົ້າມາຫຸງ ເພາະວ່າຕອນນີ້ນີ້ກະມີແຕ່ເຮົາຍັງຢູ່ບ້ານ ພໍ່ແມ່ ຫຼືວ່າເມຍນີ້ເຂົ້າໄປໄຮ່. ມື້ເຊົ້ານີ້ເຮົາກະເຂົ້າໄປທາງອັນແຫ້ວ ແຕ່ວ່າເຮົາກັບມາກ່ອນ ພໍ່ແມ່ຍັງບໍ່ທັນກັບ ເຮົາກໍຕ້ອງໄດ້ເຮັດອາຫານການກິນໄປກ່ອນເນາະ. ຊິເອົາເຂົ້າເຈົ້າມາຫຸງ. ສ່ວນອາຫານແລງມື້ນີ້ກໍເປັນອາຫານທີ່ຄ່ອນຂ້າງດີ ເພາະວ່າຕອນເຊົ້າວັນນີ້ນີ້ເຮົາໄດ້ໂອດ ຜົນງານຂອງອະດີດໄດ້ໂອດ ບໍ່ແມ່ນຂອງເຮົາດອກ ອະດີດໄດ້ເນາະ. ເຮົາກໍເລີຍໄປເອົາມາເຮັດອາຫານການກິນ ແລ້ວກໍຊິລ້ຽງອະດີດພ້ອມເລີຍ ເພາະວ່າຜົນງານຂອງອະດີດໄດ້. ຖ້າວ່າອະດີດບໍ່ມານຳພວກເຮົານີ້ ເຮົາຊິບໍ່ໄດ້ໂອດດອກ ເພາະເຮົາກໍມີແຕ່ທາງບ່ອນເຮົາຈະເຮັດແຫ້ວຫັ້ນແຫຼະ ແຕ່ວ່າອະດີດເຂົ້າໄປນີ້ ອະດີດເຫັນ ອະດີດກໍເລີຍກັດ. ທຸກຄັ້ງທີ່ເຮົາໄດ້ຍິນສຽງທີ່ອະດີດເຫົ່ານີ້ ມີສັດປ່າແນ່ນອນ. ເຂົ້າເຈົ້ານີ້ມັນຈະມີຖົງຢາງອີກຢູ່ໃນກະສອບ ເຂົ້າເຈົ້າທີ່ເຮົາຊື້ນຳຄົນຫວຽດ. ຂາວດີຢູ່ ເຂົ້າເຈົ້າແບບນີ້. ສອງຈອກພໍດີກິນຢູ່ບໍ່? ເອົາສອງຈອກເຄິ່ງຊະ ສ່ຳນີ້ລະ. ຕົ້ມເຂົ້າໄປກ່ອນ ເມື່ອເຂົ້າສຸກຈຶ່ງຄ່ອຍເຮັດຂອງກິນ. ໂອດເຮົາລົກຄົນຮຽບຮ້ອຍ ມີແຕ່ເຮົາຈະມາພັກໆໆໆ ແລ້ວກະຂົ້ວ ຫຼືວ່າຕົ້ມ ຕົ້ມນັ້ນແຫຼະ ພໍໄດ້ສົດນ້ຳສົດໃນ ເພາະວ່າເຮົາຫຸງເຂົ້າເຈົ້າ. ອັນນີ້ແຫຼະ ໂອດ ເຮົາລົກຄົນຮຽບຮ້ອຍ ແຕ່ເຮົາຈະຫັ່ນເປັນຕອນເປັນຕອນ. ຮຽບຮ້ອຍ ເຮົາຫັ່ນ. ຫັ່ນເປັນຕອນ. ສ່ວນເຂົ້າທີ່ເຮົາຕົ້ມໄວ້ກໍໜ້າຈະສຸກແລ້ວ. ນ້ຳນີ້ຟົດແລ້ວ ເຮົາຊິເອົາຊີ້ນລົງເລີຍ. ໃສ່ໃບມະຂາມ. ນ້ຳນີ້ເຮົາໃສ່ຄ່ອນຂ້າງຫຼາຍ ເພາະວ່າເຮົາຊິຕົ້ມດົນ. ໃສ່ຫອມບົວກັບຜັກອີ່ຕູ່. ໜ້າກິນຂະໜາດເລີຍ. ເຮົາຕັກອັນຊີ້ນອົ້ນໃຫ້ອະດືດ ເທນ້ຳໃສ່ອີກ. ໄດ້ແລ້ວ ເຮົາຊິສົມກັບເຂົ້າເລີຍ. ຮຽບຮ້ອຍ ມີແຕ່ເຮົາຊິລ້ຽງ ຂອງກິນໄວ້ຕ່າງຫາກ ເຂົ້າຕ່າງຫາກ ມີແຕ່ນ້ຳແກງເຮົາເທໃສ່ເຂົ້າອັນນີ້. ເອົາ ອະດືດ. ໂອ້ ມັນກິນເຂົ້າກ່ອນເດ້. ແຕ່ກ່ອນຫັ້ນມັນຍາດກັນກິນ ແບບວ່າມີລູກມາກິນນຳ ແຕ່ຕອນນີ້ນີ້ ມັນກິນຜູ້ດຽວນີ້ ມັນກິນຊ້າໆ ຊີ້ນມັນຍັງບໍ່ທັນກິນຊ້ຳ ກິນເຂົ້າກ່ອນ. ແມ່ຕັກໃສ່ຖ້ວຍ ຈົ່ງໄວ້ໃຫ້ນ້ອງແຍກອີກ ນ້ອງແຍກບໍ່ໄດ້ມາກິນນຳພວກເຮົາ. ອັນນີ້ແບ່ງໃຫ້ເບົາຍືງອີກ. ນ້ອງແຍກກັບເບົາຍືງນີ້ລົງໄປກິນຊີ້ນແບ້ ຊີ້ນແບ້ທີ່ເຂົາເຈົ້າແກະຮີດ. ນີ້ພວກເຮົາກໍໄດ້ມານັ່ງຮ່ວມພາ ເອົາ ມາ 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 ທຸກຄົນ ກິນເຂົ້າແລງນຳກັນ ກິນແຕ່ຕົ້ມໂອ້ນ ບໍ່ມີຜັກແນວອື່ນ. ດືດນີ້ກິນແລ້ວ ລ້ຽງດືດກ່ອນ ເພາະວ່າຜົນງານທີ່ດືດໄດ້. ຫອມຜັກອີ່ຕູ ດົນແລ້ວບໍ່ໄດ້ກິນຜັກອີ່ຕູ. ວັນນີ້ນີ້ແມ່ນແມ່ຂໍນຳເຂົາເຈົ້າ ຜັກອີ່ຕູ.